ສະບາຍດີ ກັບສະຫວັດດີພີ່ໆ FC ຝັ່ງໄທ ແລະກໍຝັ່ງລາວທຸກຄົນເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງເກັດແກ້ວສາວລາວ ເຊັ່ນເກົ່າເຊັ່ນເຄີຍອີກແລ້ວລະເນາະ. ສະບາຍດີກັນຍາມສວຍຍາມບ່າຍເດີ. ຕອນນີ້ພີ່ໆ FC ພາກັນຮັບຊົມຢູ່ໃສ ຢູ່ລາວຢູ່ໄທ ກະສາມາດຄອມເມັນບອກສາວເກັດແກ້ວໃຕ້ຄລິບວິດີໂອນີ້ໄດ້ເນາະທຸກຄົນເນາະ. ສ່ວນວ່າເລື່ອງລາວມື້ນີ້ກະອັບເດດຈາກຄລິບເກົ່າອີກແລ້ວທຸກຄົນ ໃນເລື່ອງຊາຍເຈັດຄົນທີ່ຕິດຢູ່ໃນຖ້ຳທຸກຄົນ ຊຶ່ງຄຸນປອນກໍໄດ້ມີການລົງໄປສຳຫຼວດແລ້ວຫັ້ນນະທຸກຄົນ ສຳຫຼວດການທາງໃນເນາະທຸກຄົນ ທາງໃນຖ້ຳວ່າເປັນຈັ່ງໃດ ເປັນຈັ່ງໃດ ຈຸດໃດມີນ້ຳຫຼາຍ ຈຸດໃດມີນ້ຳໜ້ອຍ ຈັ່ງຊີ້ນະທຸກຄົນ. ແລ້ວກໍເພິ່ນໄດ້ມີການເຮັດພິທີອະໄລທຳໄມເອີຍເນາະທຸກຄົນເນາະ ກໍມີການວາງແຜນກັນໃໝ່ຕື່ມ ຫຼັງຈາກລົງໄປສຳຫຼວດແລ້ວ ຈັ່ງຊີ້ນະທຸກຄົນເນາະ. ກະແບບຕ້ອງເອົາອີ່ຫຍັງເພີ່ມລົງໄປບໍ່ ຈັ່ງຊັ້ນຈັ່ງຊີ້ນະທຸກຄົນ. ດຽວສາວເກັດແກ້ວຈະພາທຸກຄົນໄປຮັບຊົມຄລິບວິດີໂອກັນຕື່ມເນາະ. ແນ່ທຸກຄົນ ນີ້ກໍເພື່ອຈະເລີ່ມພາລະກິດຄົ້ນຫາເນາະທຸກຄົນ ໃນການໃນຖ້ຳແຫ່ງນີ້. ສຳລັບນີ້ກໍເປັນການເຮັດພິທີເນາະທຸກຄົນ ທີມກູ້ໄພເພິ່ນກໍໄດ້ແບບ ກ່ອນຈະລົງໄປເນາະທຸກຄົນ ເພິ່ນກໍເຮັດພິທີໄຫວ້ເຈົ້າທີ່ເຈົ້າທາງ ເຈົ້າປ່າເຈົ້າເຂົາເນາະທຸກຄົນ ປົກປັກໃຫ້ ປົກປັກຮັກສາເນາະທຸກຄົນເນາະ. ມີການຊ່ວຍເຫຼືອຂອງຄົນທີ່ຕິດໃນຖ້ຳ ຂໍໃຫ້ເຈີເລັວໆເນາະທຸກຄົນເນາະ ໃຫ້ກັບທີມກູ້ໄພ ໃຫ້ເຈີຜູ້ສູນຫາຍເນາະທຸກຄົນ ທີ່ວ່າ ຊຶ່ງວ່າພາລະກິດດັ່ງກ່າວໄດ້ມີການຄົ້ນຫາຊ່ວງເວລາ 6 ໂມງເຢັນນີ້ແຫຼະທຸກຄົນເນາະ ປະມານນີ້ແຫຼະທຸກຄົນ. ແລ້ວກໍເພິ່ນກໍມີການເຂົ້າການແບບມີການຄົ້ນຫາກັນແລ້ວຢ່າງເປັນທາງການແລ້ວທຸກຄົນ. ແຕ່ວ່າຕອນນີ້ເນາະ ເພິ່ນກໍໄດ້ມີການວາງແຜນໃໝ່ທີ່ຈະລົງແນວໃດ ເຮັດແນວໃດຈັ່ງຊີ້. ສ່ວນຫຼາຍລົງໄປກໍຈະເປັນຜູ້ ເປັນໄວລຸ້ນເນາະທຸກຄົນ ອະນາຄົດຍັງກ້າວຍັງໄກເນາະທຸກຄົນ ຜູ້ທີ່ວ່າຕິດຢູ່ໃນຫັ້ນເນາະທຸກຄົນເນາະ. ແລ້ວກະທີມຫຼາຍຄົນທີ່ວ່າເສຍສະຫຼະ ເສຍເວລາທຸກຢ່າງເພື່ອຈະມາຊ່ວຍເນາະທຸກຄົນ. ຫຼັງຈາກທຳພິທີເປີດທາງແລ້ວທຸກຄົນ ພາລະກິດກໍຈະເລີ່ມ ຊຸດແລກກໍຈະລົງໄປປະມານສາມສີ່ຄົນນີ້ແຫຼະ. ຄຸນປອນກໍເປັນຄົນທີ່ວ່າໜຶ່ງໃນນັ້ນເນາະທຸກຄົນເນາະ. ຄຸນປອນກໍຈະເປັນທີມທີ່ລົງໄປສຳຫຼວດດ້ວຍຕົນເອງເນາະທຸກຄົນເນາະ. ເນາະ ທຸກຄົນກໍກຽມລົງໄປສຳຫຼວດເນາະທຸກຄົນ. ທັງນັ້ນມີການເກັບຮູບພາບ ເກັບເວລາແບບຄຸນບຸນປອນກະແບບເອົາກ້ອງລົງໄປໃນໝວກບໍ່ຈັ່ງຊີ້ທຸກຄົນ. ແລ້ວກໍມີການໃຫ້ໜ່ວຍກູ້ໄພຊ່ວຍເບິ່ງທາງ ຊ່ວຍເບິ່ງຂໍ້ມູນຕ່າງໆເນາະທຸກຄົນ ຈາກກ້ອງ ຈາກຮູບພາບວິດີໂອ ຈາກໜ້າກ້ອງໜ້າໝວກເນາະທຸກຄົນເນາະ ຊ່ວຍກັນເອົາໄປເນາະທຸກຄົນເນາະ. ແລ້ວກະມີການ ໃນຖ້ຳຈະມີອີ່ຫຍັງແດ່ ອະໄລທຳໄມແດ່ເນາະທຸກຄົນເນາະ. ຄລິບວິດີໂອກໍໄດ້ເກັບຂຶ້ນມາເນາະທຸກຄົນເນາະ. ນີ້ກໍເປັນການກຽມຕັ້ງກ້ອງແບບກຽມລົງໄປຖ້ຳເນາະທຸກຄົນເນາະ. ເຊິ່ງວ່ານີ້ກໍການໃສ່ກ້ອງຢູ່ໃນໝວກເນາະທຸກຄົນ ໃສ່ຢູ່ໄປ ແລ້ວກໍມີການເອົາທໍ່ເອົາອີ່ຫຍັງໃສ່ໃນປາກຖ້ຳ ເພື່ອໃຫ້ມີອາກາດ ມີອີ່ຫຍັງອອກມາເນາະທຸກຄົນເນາະ. ຈາກແບບດ້ານໃນ ແລະ ດ້ານນອກທຸກຄົນ ເຮົາໄປຊົມຄລິບວິດີໂອນຳກັນ. ໂອ້ໂຫ ເຫັນແລ້ວສາວເກັດແກ້ວຂໍບອກເລີຍວ່າ ຄືແບບຄັ້ງແລກເນາະທຸກຄົນ ສົ່ງເຈົ້າໜ້າທີ່ຂອງທີມຄຸນປອນເນາະທຸກຄົນ ລົງໄປເນາະທຸກຄົນເນາະ. ໂອ້ໂຫ ຕົວລະຄົນທີ່ແບບໃຈກ້າເດ້ທຸກຄົນ. ທາງໃນກໍມີແບບມືດອີ່ຫຍັງທຸກຄົນ ແບບທາງກໍແຄບໆ ຮູນ້ອຍໆໜຶ່ງຫັ້ນນະທຸກຄົນ. ຊ່ວງທີ່ວ່າມີນ້ຳປ່າໄຫຼຫຼາກ ກໍຈະມີແບບຈັກຂີ້ດິນ ຂີ້ໂຄນ ຂີ້ຕົມອີ່ຫຍັງໄຫຼເຂົ້າມາແຫຼະທຸກຄົນເນາະ. ຄ່ອນຂ້າງທີ່ຈະລົງໄປເນາະທຸກຄົນ. ຫຼາຍຄົນກໍເອົາໃຈຈົດໃຈຈໍ່ໃຈຊ່ວຍເຕັມທີ່ເນາະທຸກຄົນ. ສົ່ງໄປຊຸດແລກເນາະທຸກຄົນເນາະ. ອາກາດເຂົ້າໄປນີ້ທຸກຄົນເນາະ ຈະເປັນອາກາດຫາຍໃຈໃຫ້ມັນມີລົງທາງໃນຫັ້ນນະທຸກຄົນເນາະ. ອາດຈະຫາຍໃຈລຳບາກ ເພາະວ່າເປັນຖ້ຳເນາະທຸກຄົນ ຮູນ້ອຍໆ ກໍຕ້ອງໄດ້ໃຊ້ໃນການຊ່ວຍຫາຍໃຈອີກເນາະທຸກຄົນເນາະ. ທຸກຄົນ ນີ້ກໍເປັນຜູ້ທີ່ວ່າລໍຖ້າຢູ່ທາງນອກເນາະທຸກຄົນ. ເຮົາກໍແບບ ຂໍເປັນກຳລັງໃຈອີກສ່ວນໜຶ່ງໃນການຄົ້ນຫາອີກຄັ້ງນີ້ດ້ວຍເນາະທຸກຄົນເນາະ. ນີ້ມາທຸກຄົນ ອັນນີ້ກໍເຂົ້າບັນຍາກາດດ້ານໃນກັນເລີຍທຸກຄົນ ນີ້ເນາະທຸກຄົນເນາະ. ມືດຈິງໆເນາະທຸກຄົນ ມືດຫຼາຍເນາະທຸກຄົນ ບັນຍາກາດທາງໃນເນາະທຸກຄົນ ເນາະ ແລະຈະເປັນໂຄນ ເປັນອັນຂີ້ດິນ ນີ້ທຸກຄົນ ຂຶ້ນມາແລ້ວທຸກຄົນ ຄົນແລກກໍຈະເປັນປອນ ຄຸນປອນເນາະທຸກຄົນ ຂຶ້ນມາເລີຍທຸກຄົນ ປາດ ເລະຕຸ້ມເປະເລີຍທຸກຄົນ ຈາກສະພາບທີ່ຈາກລົງຊຸດເດີມກັບຊຸດທີ່ລົງ ທີ່ຂຶ້ນມານະທຸກຄົນ ແຕກຕ່າງກັນຫຼາຍເນາະທຸກຄົນເນາະ. ເພາະວ່າທາງໃນຫຼັງຈາກທີ່ວ່າເລີ່ມສູບນ້ຳເລີ່ມແຫ້ງໄປ ກໍຊິມີຂີ້ຕົມ ຂີ້ດິນ ຂີ້ໂຄນຫຼາຍເນາະທຸກຄົນເນາະ. ນີ້ຫຼັ່ງໄຫຼມາຈາກປ່ານະທຸກຄົນ ມັນກໍເປັນແບບນີ້ແຫຼະທຸກຄົນເນາະ. ປາດ ຂຶ້ນມາແລ້ວກໍສະພາບເນາະທຸກຄົນເນາະ ຄືຈະແບບທາງໃນນີ້ຄືຈະແບບ ໂອ້ໂຫ ຂີ້ດິນ ຂີ້ຕົມ ຂີ້ໂຄນນີ້ຫຼາຍສຸດເລີຍເນາະ. ເປື້ອນຂີ້ດົມຂີ້ໂຄນໄປໝົດເລີຍເນາະທຸກຄົນເນາະ. ໂອ້ໂຫ ກໍຂໍເປັນກຳລັງເນາະທຸກຄົນ. ແນ່ ຂຶ້ນມາແລ້ວກະຄືແບບ ໂອ້ໂຫ ແຕ່ລະຄົນເນາະ ຂຶ້ນມາຊຸດແລກເນາະທຸກຄົນເນາະ ກໍຈະເປັນປະມານນີ້ເນາະທຸກຄົນ ຂີ້ດິນຂີ້ໂຄນ ໂອ້ ແມງວັນ ພ້ອມກັບກ້ອງ ຂີ້ຕົມຂີ້ໂຄນເນາະທຸກຄົນ. ໂອ້ໂຫ ຄຸນປອນແຮ່ງໜັກເລີຍເນາະທຸກຄົນເນາະ ເປື້ອນສຸດໆເລີຍເນາະ ມະແລງວັນນີ້ກໍໄດ້ເນາະ. ຄົນລາວແບບຫຼາກຫຼາຍຄົນເນາະ ທີ່ວ່າກຳລັງລໍຖ້າໃຫ້ກຳລັງໃຈໃນການຊ່ວຍເຫຼືອກໍມີຫຼາຍຄົນເນາະທຸກຄົນ. ນີ້ທຸກຄົນ ນີ້ກໍເປັນມາດູການ ພາບຈາກທີ່ກ້ອງທີ່ວ່າລົງໄປໃນຖ້ຳນັ້ນເອງທຸກຄົນເນາະ ເຂົ້າໄປໃນການຮູ ໃນຮູຫັ້ນນະທຸກຄົນ. ແລ້ວກໍຫຼາຍຊ່ວງຈະມີ ໂອ້ໂຫ ນີ້ກໍຄືໄອໂຟນ 17 ຂອງຄຸນປອນທຸກຄົນ. ໂອ້ໂຫ ເອົາເຂົ້າໄປນຳທຸກຄົນ. ໂອ້ໂຫ ເຕັມໄປດ້ວຍຝຸ່ນໂຄນເນາະທຸກຄົນເນາະ. ໂອ້ໂຫ ນີ້ກໍເປັນການໃນໃຊ້ຈັ່ງຊັ້ນຈັ່ງຊີ້ ກໍມີການວາງຜ່ານຂາອາກາດ ບັນຍາກາດຢູ່ໃນຖ້ຳເຂົ້າໄປຊຸດແລກແລ້ວຫັ້ນນະທຸກຄົນ. ກໍມີການ ມັນແຄບແຮງເນາະທຸກຄົນເນາະ ເຂົ້າໄປນີ້ແບບຈະໄດ້ຍິນແບບເປັນຈຸດເປັນຈຸດ ເປັນນ້ຳຂາດແຄນ ຫຼືວ່າເປັນບາງບ່ອນກໍມີນ້ຳໜ້ອຍໜຶ່ງຈັ່ງຊີ້ຫັ້ນນະທຸກຄົນ. ແລ້ວແບບເຂົ້າໄປໂດຍຕົງໆບໍ່ໄດ້ ເພາະມັນຈະຄາເນາະທຸກຄົນ ຕ້ອງໄດ້ຕະແຄງຂ້າງ ຫຼືວ່າງຽງຂ້າງເຂົ້າໄປເນາະທຸກຄົນ ເພາະວ່າເປັນທາງທີ່ແຄບ ແລ້ວກໍຫ້ອມສຸດໆເລີຍເນາະທຸກຄົນເນາະ. ແລ້ວກໍມີການວາງແຜນທຸກຄົນວ່າ ຄັ້ງທີສອງທີສາມເນາະທຸກຄົນ ຈະແບບໄປອ້ອມຈຸດຈັ່ງໃດຈັ່ງໃດເນາະທຸກຄົນ ໃຫ້ມີການວາງແຜນກັນອີກຄັ້ງໜຶ່ງທຸກຄົນ ໃນການລົງໄປອີກຄັ້ງທີສອງເນາະທຸກຄົນ. ຈຸດໃດມີນ້ຳຫຼາຍ ຈຸດໃດມີນ້ຳໜ້ອຍເນາະທຸກຄົນ ກໍໄດ້ມີການຕຽມເຄື່ອງຕຽມຂອງອາໄຫຼ່ທຳໄມລົງໄປອີກຕື່ມເນາະທຸກຄົນ. ເພາະວ່າໃນການຊ່ວຍເຫຼືອຄັ້ງນີ້ກໍເປັນແບບຍາກຫຼາຍທຸກຄົນ ຄຸນປອນກໍຍັງໄດ້ແກ້ງຫົວທຸກຄົນ ອາດຈະເຖິງທ່ຽງຄືນ ຫຼືວ່າອີ່ຫຍັງທຸກຄົນ ໄດ້ຄົ້ນຫາກັນຕະຫຼອດເນາະທຸກຄົນ. ກໍເປັນເວລາຫຼາຍມື້ກັນແລ້ວເນາະທຸກຄົນ ຫຼາຍມື້ກັນແລ້ວທີ່ວ່າຄົ້ນຫາກໍຍັງບໍ່ເຫັນເນາະທຸກຄົນເນາະ. ແລະກໍມັນມີການວາງແຜນ ສຸມແຜນກັນໃໝ່ ອາດຈະຄວນວາງແຜນກັນຈັ່ງໃດຈັ່ງໃດອີກເນາະທຸກຄົນເນາະ. ກໍຄືເຈົ້າໜ້າທີ່ຝັ່ງໄທຝັ່ງລາວກໍໄດ້ຮ່ວມມືກັນໃນການປະຕິບັດໜ້າທີ່ນີ້ອີກເນາະທຸກຄົນເນາະ. ກໍມີການແບບຫຼາຍສິ່ງຫຼາຍຢ່າງທຸກຄົນ ທີ່ເຂົາຕ້ອງໄດ້ກຽມລົງໄປອີກຄັ້ງນີ້ເນາະທຸກຄົນ ເພາະວ່າບັນຍາກາດຢູ່ໃນປ່າມີການຊຸ່ມຊື່ນເນາະທຸກຄົນ ເປັນບາງໄລຍະທີ່ນະທຸກຄົນ. ຢູ່ໃນຖ້ຳກໍຈະມີອາກາດໜາວຈັ່ງຊີ້ນະທຸກຄົນ ແລ້ວກະມີການໜາວ ມີການເຢັນອີກເນາະທຸກຄົນ ເພາະວ່າມີການພື້ນຖ້ຳເດ້ເນາະທຸກຄົນເນາະ. ແລ້ວກໍມີເຈົ້າໜ້າທີ່ຝັ່ງລາວເນາະທຸກຄົນ ມາສັງເກດ ມາໃຫ້ແບບພີ່ນ້ອງຢູ່ເອົາໃຈຊ່ວຍໃນການຮ່ວມມືໃນຄັ້ງນີ້ດ້ວຍເນາະທຸກຄົນເນາະ. ຊຶ່ງແບບກໍຂໍເອົາໃຈຊ່ວຍທີມຂອງຄຸນປອນເນາະທຸກຄົນ ທີ່ວ່າເພິ່ນໃຈກ້າ ແລະກໍສຸດຍອດຈິງໆນະ. ຄວາມໜາວຂອງຄຸນປອນ ຫຼືວ່າທີມງານທີ່ລົງໄປນີ້ ທຸກຄົນໄດ້ ຜິງໄຟກັນ ໄດ້ນັ່ງເຝົ້າເຕົາໄຟກັນເລີຍທຸກຄົນ. ຄວາມໜາວຄວາມເຢັນຂອງຖ້ຳນັ້ນເອງທຸກຄົນເນາະ. ກໍຕັ້ງແຕ່ນີ້ແຫຼະທຸກຄົນເນາະ ກໍເປັນການວາງແຜນອີກຮອບສອງຂອງທີມກູ້ໄພ ອາສາກູ້ໄພຂອງ ຄຸນປອນເນາະທຸກຄົນ ທີ່ວ່າເພິ່ນໄດ້ລົງໄປສຳຫຼວດແລ້ວທຸກຄົນ ວ່າຈຸດນັ້ນຕ້ອງໃຊ້ອະໄລ ຕ້ອງອະຫຍັງທຳໄມເນາະທຸກຄົນ ວ່າຕ້ອງໄດ້ວາງແຜນກັນເພີ່ມອີກຈັ່ງຊີ້ນະທຸກຄົນ ວ່າຂະໜາດລົງໄປຄຸນປອນຍັງແກວ່ງຫົວແລ້ວທຸກຄົນ ຄວາມຍາກຄວາມລຳບາກທຸກຄົນ ຕ້ອງໄດ້ສະແຂງຕົວເຂົ້າໄປຈຶ່ງໄດ້ທຸກຄົນ ມີຂີ້ດິນ ຂີ້ຕົມ ຂີ້ໂຄນ ແມ່ນຫຼາຍເຕັມທຸກຄົນ ມາລຸ້ນທຸກຄົນວ່າຢ້ານຝົນຕົກກໍຂໍໃຫ້ຝົນຟ້າຄະນອງ ຢ່າຕົກຢ່າອີ່ຫຍັງທຸກຄົນ ສະເພາະໃນໜ້າທີ່ກໍຕ້ອງທຳການດູດນ້ຳອອກຕະຫຼອດເນາະທຸກຄົນເນາະ ເພື່ອຊິແບບໃຫ້ນ້ຳມັນອອກມັນຢຸດ ກໍຂໍໃຫ້ພົບຫີນໄວໆໃນເຈັດຄົນນີ້ດ້ວຍ ນາງກໍຍັງເປັນໄວລຸ້ນເນາະທຸກຄົນ ກຳລັງມີອະນາຄົດກ້າວໄກນະທຸກຄົນເນາະ. ເອົາລະເນາະ ຄລິບວິດີໂອນີ້ທຸກຄົນ ສາວເກດແກ້ວກໍຈະໄດ້ຂໍຕົວລາໄປກ່ອນ ຄຳໃດທີ່ເວົ້າບໍ່ຖືກຕ້ອງຜິດພາດກໍຕ້ອງຂໍໂທດຂໍອະໄພດ້ວຍ ແລ້ວກໍຝາກພີ່ໆ FC ເປັນກຳລັງໃຈກັບສາວເກດແກ້ວດ້ວຍທຸກຄົນ ໃຫ້ມາລຸ້ນນຳກັນ ພາວະນານຳກັນ ຂໍໃຫ້ເຈີເລັວໆດ້ວຍທຸກຄົນ ແລ້ວກໍຂອບຄຸນຄຸນປອນອີກຄັ້ງຫຼາຍໆ ທີ່ວ່າມາຊ່ວຍໃນຄັ້ງນີ້ເນາະທຸກຄົນເນາະ.